ນຮັບເຂົ້າສູ່ຄະນິດສາດຫັນສາ Class Process by ວິທະກອນ. ສະບາຍດີ, ມື້ນີ້ເຮົາມາຢູ່ໃນຫົວຂໍ້ເກົ່າຫົວຂໍ້ເດີມ ຄືເຕັກນິກການບວກເນາະ ແລະ ພາກທີສອງແມ່ນເຕັກນິກການບວກເລກໃຫ້ໄວ ແລະ ຖືກຕ້ອງ. ໄປເບິ່ງຕົວຢ່າງທີໜຶ່ງກັນ. ຕົວຢ່າງທີໜຶ່ງ 134 ບວກ 145 ເນາະ. ວິທີການບວກຄືເອົາສີ່ ແລະ ຫ້ານີ້ເນາະ ເອົາມາບວກກັນ ແລ້ວຈະໄດ້ຜົນອອກແມ່ນເກົ້າເນາະ. ແລ້ວຕໍ່ມາກະສີ່ກັບສາມບວກກັນອີກ ແລ້ວຈະໄດ້ຜົນອອກແມ່ນເຈັດ. ແລ້ວຕໍ່ໄປ ນີ້ກັບນີ້ມາບວກກັນ 279 ແລ້ວນີ້ຄືຄຳຕອບ 279 ເນາະ. ໄປເບິ່ງຕົວຢ່າງທີສອງ ກໍລະນີທີ່ມັນກາຍ 10 ບາດນີ້ ຕົວຢ່າງ 134 ບວກ 188 ລາກລົງມາເນາະ ແປດກັບສີ່ກາຍເປັນ 12 ເນາະ ຄຳຕອບມັນກາຍ 10. ນີ້ເຮົາກໍບວກໄປກ່ອນ ສາມກັບແປດມາບວກກັນອີກເປັນ 11. ຕໍ່ມາໜຶ່ງກັບໜຶ່ງມາບວກກັນອີກກາຍເປັນສອງ. ບາດນີ້ວິທີບວກ ບາດນີ້ເລກມັນກາຍ ບໍ່ໃຫ້ຂຽນເອົາຄຳຕອບເລີຍໃດ໋ ຕ້ອງສອງນີ້ລາກລົງມາຄືເກົ່າ ແລ້ວໜຶ່ງນີ້ກັບໜຶ່ງນີ້ເອົາມາບວກກັນ ແລ້ວໄດ້ຄຳຕອບເປັນສອງ. ແລ້ວຕໍ່ມາສອງກັບໜຶ່ງນີ້ຕ້ອງເອົາມາບວກກັນກ່ອນ ແລ້ວຄຳຕອບເປັນສາມ. ໂຕນີ້ຈຶ່ງແມ່ນຄຳຕອບ. ຢ່າໃຫ້ມັນເປັນເລກຄູ່ ເລກສອງໂຕອອກມາເນາະ ເວລາຜົນອອກມາໃນຂັ້ນຕອນທຳອິດ. ແລ້ວຄຳຕອບກໍຈະແມ່ນ 322. ໂອເຄ ບັດນີ້ເຮົາໄປເບິ່ງບົດຝຶກຫັດເນາະ. ຖ້າໃຜຮູ້ວິທີເຂົ້າໄປແລ້ວກໍສາມາດເຂົ້າໄປໄດ້ເລີຍ ຂ້າມວິດີໂອນີ້ໄປເລີຍເນາະ. ເຮົາກັບມາ